ອໍ ເຮົາຕ້ອງຍອມຮັບສິ່ງໜຶ່ງເນາະ ກໍຄືວ່າລະດັບສະໝອງເຮົາກັບສະໝອງຢິວເນາະ ມັນຄົນລະຂະໜາດກັນເນາະ ມັນຄົນລະຊັ້ນກັນ. ຕາມຂ້ອຍໄດ້ເຄີຍຮຽນນຳເຂົາເຈົ້າເນາະ ຮຽນຫ້ອງລວມນຳກັນສອງວິຊາເນາະ ຂ້າພະເຈົ້າຫວັງວ່າຈະເອົາຊະນະເຂົາເຈົ້າເນາະ ກ່ອນເສັງ 2 ອາທິດເນາະ 13 ວັນເຕັມໆ ຂ້າພະເຈົ້າບໍ່ອອກໄປໃສ ຝຶກຊ້ອມຮຽນຢ່າງດຽວ. ແຕ່ວ່າຢິວເຫັນເຂົາເຈົ້າໄປນັ່ງຢູ່ຮ້ານອາຫານ ຈິບເບຍ ສັ່ງອາຫານເສີຍຢູ່ເນາະ. ເຈົ້າຮູ້ບໍ່ ຜົນຂອງເສັງແມ່ນຫຍັງ? ອັນດັບໜຶ່ງແມ່ນອັນນ່າ ອິດສະຣາແອນ ຢິວເນາະ ອັນດັບສອງອາເມລິກາ ອັນດັບສາມເກົາຫຼີເໜືອ ເພາະວ່າເກົາຫຼີເໜືອໃນຫ້ອງຂອງຂ້ອຍມີທັງໝົດ 22 ຄົນ. ແລ້ວຂ້າພະເຈົ້າຄົນລາວເດ້ ຕົກຢູ່ໃນອັນດັບກາງໆພີ້ເນາະ. ດັ່ງທີ່ເຈົ້າເວົ້ານະວ່າ ປາບເນທັນຢາຮູແລ້ວກໍຊິແລ້ວເນາະ ມັນບໍ່ແລ້ວເນາະ. ເນທັນຢາຮູກໍເປັນພຽງເບ້ຍໂຕໜຶ່ງເນາະ ກໍເປັນພຽງຕົວລະຄອນໂຕໜຶ່ງເທົ່ານັ້ນ. ເຈົ້າຄວນໄປສຶກສາເບິ່ງວ່າ ໃຜເປັນຜູ້ສ້າງລັດ ຫຼືວ່າສ້າງປະເທດອິດສະຣາແອນ ໃນຜືນແຜ່ນດິນທີ່ຄົນອື່ນຢູ່ມາກ່ອນ ແລ້ວໃຜເປັນຜູ້ຄຸມລັດຖະສະພາຂອງອາເມລິກາ ຫຼືວ່າເສດຖະກິດຂອງອາເມລິກາ 70 ເປີເຊັນຂຶ້ນໄປນະ ແລ້ວໃຜເປັນຜູ້ວາງເກມໃຫ້ຮິດເລີໄລ່ຂ້າຢິວໄປສ້າງລັດອິດສະຣາແອນ.